ປ້າ ໂອ້ ພີ່ນ້ອງເບິ່ງແດ່ ມີແຕ່ເຄື່ອງມາແຕ່ກຸງເທບນະ ກະເປົາລາຍ ປ້າ ສະຫວັນ ຊົນບູລີ ລົດເມືອງຊົນ ມາແລ້ວພີ່ນ້ອງ ລະວັງຕົກເດີລູກ ໄປນັ້ນນະ ອີແມ່ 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 ກະເປົາລາຍບັກໃຫຍ່ເລີຍພີ່ນ້ອງ ອີແມ່ ສະຫວັດດີນະຄະ ພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເດີຈ້າ ໄປຕ່າງປະເທດນະຄະ. ຕອນນີ້ສາວນາງກຳລັງຂີ່ລົດມໍເຕີໄຊ ຊິອອກໄປໜ້າໝູ່ບ້ານເນາະທຸກຄົນ ຊິໄປຮັບພີ່ສາວກັບພີ່ເຂີຍ ເພິ່ນກັບມາແຕ່ໄທພີ່ນ້ອງເອີຍ ກັບມາແຕ່ເຮັດງານເນາະ. ໄປເບິ່ງນຳກັນທຸກຄົນວ່າເພິ່ນຊິໄດ້ອີ່ຫຍັງມາແດ່. ເອື້ອຍນະໄປປະມານ 2 ເດືອນ ພໍດີບໍ່ໄດ້ມາໂຮງຮຽນຊ້ຳ ກໍເປັນໂຮງຮຽນເນາະ. ເອື້ອຍນະໄປປະມານ 2 ເດືອນ ແຕ່ວ່າພີ່ອ້າຍນະ ຫຼືວ່າພີ່ເຂີຍໄປປະມານ 6-7 ເດືອນນີ້ແຫຼະພີ່ນ້ອງ. ໄປເບິ່ງນຳກັນທຸກຄົນ ວ່າເພິ່ນຊິໄດ້ຫຍັງມາແດ່ເນາະ. ກັບມາແຕ່ເຮັດງານນີ້ ນອກຈາກປະເທດໄທກໍບໍ່ຮູ້ວ່າຊິກັບມາຈາກປະເທດໃດພີ່ນ້ອງເອີຍ. ສ່ວນຫຼາຍກໍໄປເຮັດງານແຕ່ຢູ່ປະເທດໄທເນາະ. ອັນນີ້ກໍເປັນບັນຍາກາດຖະໜົນເດີພີ່ນ້ອງ ຫຼືວ່າທາງເຂົ້າທາງອອກບ້ານສາວນາງເນາະ ຍາມແລງ. ມາລຸ້ນເບິ່ງນຳກັນເດີພີ່ນ້ອງ ລອບນີ້ມາສອງຄົນ ເພາະວ່າອ້າຍເພິ່ນມີບັດ MOU ເດ້ ພີ່ອ້າຍຫັ້ນນະ ເພິ່ນກໍຢູ່ເຫິງ ຢູ່ເປັນປີຫຍັງຈັ່ງຊີ້ກໍໄດ້ ແຕ່ວ່າຄືພີ່ສາວນີ້ພັດ ເພິ່ນບໍ່ມີບັດ MOU ເດ້ພີ່ນ້ອງ ເພິ່ນມີບັດສະເພາະທ່ອງທ່ຽວ ເພິ່ນກໍເລີຍຕ້ອງມາຕໍ່ທຸກ 2 ເດືອນເນາະ. ແບບບ້ານສາວນາງຫັ້ນ ສາລາຫັ້ນນະ ຫຼືວ່າທາງໃຫຍ່ກໍຕ້ອງຂີ່ລົດອອກມາແຫຼະພີ່ນ້ອງ ຂີ່ລົດອອກມາຈັ່ງຊີ້ເນາະ ແລ້ວກໍຈັ່ງຊິມາເຈີຖະໜົນໃຫຍ່ເດ້ພີ່ນ້ອງ. ບັນຍາກາດກໍດີຢູ່ພີ່ນ້ອງ ຍາມນີ້ ເຂົ້າກໍກຳລັງເລີ່ມແກ່ ບາງຄົນກໍກ່ຽວແລ້ວແລ້ວພີ່ນ້ອງ ບາງຄົນກໍກ່ຽວບໍ່ທັນແລ້ວເນາະ. ຄືນາສາວນາງມື້ນີ້ກໍບໍ່ໄດ້ກ່ຽວເຂົ້າເດີພີ່ນ້ອງ ງົດກ່ຽວເຂົ້າ 1 ວັນນະຄະ. ອີກຢ່າງກໍເບິ່ງຂ່າວຄືຝົນຊິຕົກນີ້ແຫຼະ ຢ້ານຝົນຕົກຮຳແດ່ ຄຸນແມ່ກັບຄຸນພໍ່ກໍເລີຍວ່າບໍ່ກ່ຽວກໍຢ່າ ເພິ່ນວ່າມື້ນີ້ ແຕ່ວ່າຟັງເບິ່ງລອບບ່າຍເນາະພີ່ນ້ອງ. ຖະໜົນຫົນທາງກໍບໍ່ຄ່ອຍດີເດ້ພີ່ນ້ອງເອີຍ ທາງເຂົ້າບ້ານສາວນາງ ແຕ່ວ່າກໍພໍທ່ຽວໄດ້ຫັ້ນນາ. ທາງນີ້ບໍ່ທັນໄດ້ແກ່ເຂົ້າ ທາງນີ້ເຂົາເຈົ້າກ່ຽວແລ້ວແຫຼະ. ແລ້ວພີ່ນ້ອງນີ້ເນາະ ເອື້ອຍເພິ່ນບອກໃຫ້ມາຖ້າຢູ່ນີ້ເດີພີ່ນ້ອງ ຖ້າຢູ່ສາລາເນາະ ທາງໃຫຍ່ເດ້ນີ້ພີ່ນ້ອງ. ທາງໃຫຍ່ ທາງເຂົ້າທາງອອກບ້ານສາວນາງເນາະ. ໄປທາງນັ້ນປາກເຊເດີພີ່ນ້ອງ ຂຶ້ນໄປທາງພຸ້ນ ລົງມາທາງພີ້ເປັນສະຫວັນນະເຂດເນາະ. ແນມໄປເຫັນນັ້ນລົດກ່ຽວເຂົ້າທຸກຄົນ ເບິ່ງ ຮູ້ສຶກວ່າລົດທ່ຽວຫຼາຍໆ ພີ່ນ້ອງ ມື້ນີ້ນະ ລົດທ່ຽວດີໆເນາະ. ທາງເຂົ້າທາງອອກບ້ານສາວນາງເດີພີ່ນ້ອງ ລົດທ່ຽວດີຂະໜາດເລີຍ. ລົດສາຍທາງເນາະ. ເຂົາເຈົ້າຂຶ້ນມາແຕ່ປາກຊ່ອງອັນນີ້ນະພີ່ນ້ອງ ແຕ່ວ່າເອື້ອຍມັນຊິລົງມາແຕ່ສະຫວັນເນາະ ມັນຕ້ອງມາທາງພີ້. ຕອນນີ້ສາວນ້ຳຂຶ້ນມາຖ້າຢູ່ອັນສາລາເດີພີ່ນ້ອງ ຫຼືວ່າປ້າຍລົດເມບ້ານເຮົາເອງນະຄະ. ໃສ ມາກັບລູກສາວເພິ່ນຄືເກົ່າ. ໃສລູກ ສະບາຍດີປ້າລຸງແຫຼະ ປ້າລຸງ ຕົວງາມໆເດ້ລູກ. ມື້ນີ້ອີ່ຫຼ້າມາຮັບແມ່ ມາແຕ່ກຸງເທບ. ມາແຕ່ກຸງເທບ. ດີໃຈຢູ່? ດີໃຈ. ດີໃຈເນາະ. ບໍ່ແມ່ນ ພີ່ ແມ່ຈະຕ້ອງລວງພີ່. ມາແນມເບິ່ງນຳກັນພີ່ນ້ອງ ລົດທ່ຽວທາງດີໆ ພີ່ນ້ອງ ມື້ນີ້ ຄັນໃຫຍ່ໆເລີຍ. ຜູ້ບ່າວນ້ອຍຂັບລົດໄຖນາພີ່ນ້ອງ. ປ້າ ລົດຈະແມ່ນຫຼາຍພີ່ນ້ອງເອີຍ ມື້ນີ້ນະ ເບິ່ງແດ່ ຫຼາຍແທ້ຫຼາຍວ່າທຸກຄົນ. ຜູ້ບ່າວນ້ອຍ ຜູ້ບ່າວນ້ອຍ ກ່ຽວເຂົ້າບໍ່? ໄປຂົນເຂົ້າບໍ່ຫະ? ໜຶ່ງ ສອງ ສາມ ບາຍບາຍ. ຂຶ້ນເລີຍ ຂຶ້ນເລີຍ ຂຶ້ນໂລດ ຂຶ້ນໂລດ. ບັນຍາກາດດີແທ້ໆນະພີ່ນ້ອງເອີຍ ຢູ່ບ້ານສາວນ້ຳ. ໜ້າຊິມາແລ້ວທຸກຄົນ ຄິດວ່າໜ້າຊິແມ່ນຄັນນີ້ເນາະ. ວ່າຊະມາຈອດໄກແທ້ບັດນີ້ ເຫັນບໍ່? ແມ່ນຢູ່ບໍ່ຊະນີ້ ແມ່ເຈົ້ານະ? ປ້າ ພີ່ນ້ອງເບິ່ງຢູ່ ລົດໂດຍສານ ເຄື່ອງເຕັມຫຼັງຄາ. ປ້າ ໂອ້ ພີ່ນ້ອງເບິ່ງແດ່ ມີແຕ່ເຄື່ອງມາແຕ່ກຸງເທບນະ ກະເປົາລາຍ. ປ້າ ສະຫວັນ ຊົນບູລີ ລົດເມືອງຊົນ ມາແລ້ວພີ່ນ້ອງ. ລະວັງຕົກເດີລູກ. ໄປນັ້ນນະ ອີແມ່ ອີແມ່ ອີແມ່. ກະເປົາລາຍລົດໃຫຍ່ເລີຍພີ່ນ້ອງ. ອີແມ່. ເບິ່ງລົດເດີພໍ່. ອີປ້າ. ອີແມ່. ມາແລ້ວ ຮອດແລ້ວເດີພີ່ນ້ອງ. ອີແມ່ ອີແມ່. ໂອ້ຍ ລະວັງຕົກເດີ. ດຽວ ດຽວ ເປັນຕາຢ້ານແທ້ນີ້. ກະເປົາຂຶ້ນລົດ. ໂອ້ຍ ແມ່ນບໍ່ນໍ ແມ່ນຢູ່ບໍ່ພໍ່ນະ ຊັ້ນນີ້? ແມ່ນຢູ່ບໍ່ພໍ່ນະ? ເອົາລົດອີ່ພໍ່ເມືອນະ. ເອີ ໃຫ້ພໍ່ຜູ້ນັ້ນເມືອກ່ອນ ເອົາກະເປົາໃສ່ມັນໜັກເດ້ພໍ່ ສາລະພັດຂອງໃຊ້ຂົນມາເບິດ ໝໍທີ່ແຕ່ກະເປົາ. ອ້າວ ໂຍດເຂົາເຈົ້າຄືກັບມາ ຫັ້ນເດ ຄົນລະຄັນບໍ? ເອີ ລົດທ່ຽວດີໆ ມື້ນີ້ນີ້ເລີຍ ລົດຫຼາຍແຮງອີ່ຫຼີມື້ນີ້ນະ ປາກຊ່ອງສະຫວັນ. ຫົນທາງບໍ່ດີເດ້ ຫົນທາງນະ ຫົນທາງເປັນຂຸມ ເປັນຂຸມ ລະວັງເດີ. ລັດບໍ່ໄດ້ເລີຍ. ຈັບດີໆເດີ ເອົາເຂົ້າເມືອບ້ານກ່ອນ. ໃຫ້ພີ່ອ້າຍເພິ່ນເອົາຖົງລາຍເມືອກ່ອນ. ຂຸມແທ້ໆເດ້. ສະບາຍດີ ສະບາຍດີພີ່ນ້ອງ. ດຽວຍັງເປັນໄກ່ຢູ່. ສະບາຍດີພີ່ນ້ອງ ເປັນຈັ່ງໃດເນາະ? ສະບາຍດີ. ເດີນທາງ ໂອ້ຍ ເຈັບກົ້ນພີ່ນ້ອງເອີຍ. ນັ່ງລົດທົວແບບເບາະແຂງສຸດອີ່ຫຼີ ແຕ່ລະຄືເທື່ອຂ້ອຍບໍ່ເຄີຍໂດນເບາະແຂງປານນີ້. ຂ້ອຍນັ່ງອັນນີ້ ນີ້ ດຽວຊິວ່າໃສ່ຮ້າຍເຂົາເຈົ້າເດີພີ່ນ້ອງ. ລົດຂົນສົ່ງນີ້ກໍແຂງແຮງອີ່ຫຼີ. ນະຄອນຊະແອນຸ້ມແຫຼະ ໃນຫົວເຮົາກໍນຸ້ມ ເວລາເຮົານອນແນ່ເບາະນະ. ອັນນີ້ແຂງແຮງອີ່ຫຼີ ຈົນວ່າພາກັນພິກຊ້າຍພິກຂວາ. ຄືບໍ່ຈອງຊັ້ນນະ ນະຄອນຊະແອ? ຈອງບໍ່ທັນ ຂ້ອຍບໍ່ຮູ້ວ່າຂ້ອຍຊິມາມື້ນີ້. ເພິ່ນມາແບບວ່າເພິ່ນ ແບບມາກະທັນຫັນເດ້ພີ່ນ້ອງ ເລືອກມື້ບໍ່ໄດ້. ກະໄດ້ຮູ້ເລືອກມື້ໄດ້ ຂ້ອຍກະຈອງນະຄອນຊະແອແລ້ວ. ມາທິດໜຶ່ງນະຄອນຊະແອນະ ເຂົາເຈົ້າເຕັມ ໂທໄປແລ້ວເຂົາເຈົ້າເຕັມ ເຂົາເຈົ້າວ່າ ຂະໜົມຢູ່ນຳຖົງພໍ່ພຸ້ນເດ້ລູກ. ມາຮອດແລ້ວເດີພີ່ນ້ອງ. ອັນນີ້ມີແຕ່ເຂົ້າຈີ່ນີ້ ກິນບໍ່? ກິນກ່ອນບໍ່ເຂົ້າຈີ່ນີ້? ນີ້ ເດ້ດາ ເດ້ດາ. ແມ່ ເຂົາເຈົ້າແຖມມາກັບລົດແຫຼະ. ມັນບໍ່ແມ່ນນົມ ມັນເປັນນ້ຳໝາກໄມ້ເດ້. ບ້ານແລ້ວ ນ້ຳໝາກໄມ້.